ະບາຍດີທຸກຄົນ ແຈັກກີ້ເດີ ໂຊໂລເດີ. ມື້ນີ້ເຮົາມາຢູ່ທີ່ປະຕູໄຊ ເຮີ້ຍ ທາດຫຼວງວຽງຈັນ ທາດຫຼວງ ໄປແລ້ວ ໄປແລ້ວ. ມື້ກີ້ນີ້ຊຸມເຮົາສອງຄົນນະ ມາແລ່ນອອກກຳລັງກາຍເນາະ ແລ້ວກະໄດ້ມີຄວາມຄິດໜຶ່ງ ກໍຄືຖຽງກັນໄປມາແຫຼະວ່າ ລະຫວ່າງຄົນຫຸ່ນດີກັບຄົນໜ້າຕາດີນະ ສ່ວນຫຼາຍຈະເລືອກຫຍັງ? ໂອເຄ ໄປ. ຄົນໜ້າຕາດີ. ຍ້ອນຫຍັງ? ຫຸ່ນກໍໄປອັນເຮັດເອົາໄດ້ຢູ່. ເອີ ໜ້າກໍເຮັດໄດ້ໃດ ໜ້າກໍເຮັດໄດ້ໃດ ກໍໄປອອກກຳລັງກາຍໄດ້ຢູ່ເດ້. ຄິດວ່າຫຸ່ນດີດີກວ່າ. ຫຸ່ນດີ ເອີ ມັນກໍຮູ້ເລີຍ ສຸຂະພາບ ສຸຂະພາບແຂງແຮງ ຢູ່ນຳກັນດົນໆ. ເອື້ອຍເດ ເອື້ອຍເດ? ເຮົາຫວາ? ເອີ ເຈົ້າ ເຈົ້າເລີຍ. ຫຸ່ນດີ ຫຸ່ນດີຕິ ຫຸ່ນດີ. ເອີ ຫຸ່ນດີ. ສະແດງວ່າພາກັນໄປອອກກຳລັງກາຍມື້ນີ້ ກໍຢາກໃຫ້ແຟນຫຸ່ນດີແມ່ນບໍ່? ແມ່ນ ອັນນັ້ນສຸຂະພາບແຫຼະ ສຸຂະພາບ ໂອເຄ. ແມ່ນ. ອັນໜ້າຕາດີໄວ້ກ່ອນ. ເອີ ໜ້າຕາດີໄວ້ກ່ອນ. ເອົາ ເປັນຫຍັງຄືເອົາໜ້າຕາດີ? ເບິ່ງພາຍນອກເນາະ. ເອົາ ໂອເຄ ແກ້ເສື້ອມາເດ້ ເສື້ອມາເດ້ ຄືບໍ່ໄດ້ເບິ່ງພາຍໃນຫວາ? ກໍຄືໜ້າຕາດີຢູ່ ແຕ່ວ່າອ້ວນແບບໜັກ 90 100 ໂລ ເອົາ. ຈັ່ງໃດ ຈັ່ງໃດ ຄິດຍາກ ຕອບຍາກເນາະ. ມັນກໍບໍ່ສະເໝີໄປເດ້ຫວາ. ເອີ ຫຸ່ນດີ. ຫຸ່ນດີ. ແມ່ນ ເປັນຫຍັງຄືເລືອກຄົນຫຸ່ນດີ? ເພາະວ່າສະໄໝນີ້ເຂົາບໍ່ໄດ້ເລືອກທີ່ໜ້າຕາລະ. ໂອ້ ວ້າວ. ຜູ້ຍິງຫຸ່ນດີເນາະ. ຍ້ອນຫຍັງ? ເວລາມີເຊັກມັນເລົ້າໃຈ. ແມ່ນ ເຂົາຊິວ່າໜ້າຕາບໍ່ໄດ້ເລີຍເດ້ຊະ ແຕ່ວ່າຫຸ່ນດີ ເຈົ້າບໍ່? ປິດໄຟຄຸມໜ້າ. ຫຸ່ນດີ ຫຸ່ນດີ ແມ່ນ. ເປັນຫຍັງ? ເພາະວ່າໜຶ່ງແມ່ນສຸຂະພາບແດ່ ແລ້ວກໍສອງແມ່ນ ເອີ ເອີ ແມ່ນ ຈະໄດ້ທຸກຄົນຖາມວ່າມັກຜູ້ຍິງງາມ ຫຼືມັກຜູ້ຍິງກົ້ນໃຫຍ່. ເຮີ້ຍ ແລ້ວຜູ້ຊາຍຫຸ່ນດີ ຫຸ່ນດີ ຮູ້ສຶກວ່າເຂົາເຈົ້າຈະດູແລຕົວເອງ. ຖ້າຜູ້ຊາຍຫຸ່ນດີແລ້ວແບບໜ້າຕາບໍ່ໄດ້ເລີຍເດ້ຊະ. ກະຕ້ອງເບິ່ງທີ່ນິໄສ. ວ້າວ ອຸ້ຍ ອັນນີ້ດີ ອັນນີ້ດີນະ. ເຈົ້າຂ້ອຍສອງຄົນເດ້ຊະ ເຈົ້າຊິເລືອກໃຜ? ວ້າວ ຕອບບໍ່ໄດ້. ໃນໃຈຢູ່ ໃນໃຈຢາກໄດ້ສອງ. ຫຸ່ນດີ. ຫຸ່ນດີ ຍ້ອນຫຍັງ? ດູດີຊະ ເພາະວ່າຄິດວ່າແບບແລກກະໜ້າຈະເຫັນຫຸ່ນກ່ອນ ແຕ່ໜ້າຕາກະຕາມມາຕາມຫຼັງ. ເອີ ຫຸ່ນມາກ່ອນ. ແບບແລກນີ້ເຫັນຫຸ່ນ ໝາຍເຖິງວ່າແກ້ເຄື່ອງມາເລີຍຫວາ? ກະບໍ່ຂະໜາດນັ້ນເນາະ ອາດຈະເປັນເສື້ອຜ້າເຊັກຊີໜ້ອຍໜຶ່ງ. ເອີ. ຫຼັງຈາກທີ່ພວກເຮົາໄດ້ສອງຄົນເນາະ ໄດ້ໄປສຳພາດ ກະໄດ້ເຫັນໄດ້ຮູ້ ກໍຄືທັງສອງຢ່າງກໍຄືສູສີກັນເນາະ ທັງແບບຄົນຫຸ່ນດີ ແລະ ຄົນໜ້າຕາດີ ຫຼາຍໆຄົນກໍຫຼາຍແນວຄິດ ກໍເລືອກແຕກຕ່າງກັນ. ແມ່ນ ສຳລັບໃຫ້ຄົນທາງບ້ານຕັດສິນເລີຍວ່າ ເຈົ້າຊິເລືອກໃຜລະຫວ່າງຄົນຫຸ່ນດີກັບຄົນໜ້າຕາດີເນາະ. ດຽວໃຜເລືອກຜູ້ໃດກະຄອມເມັນກັນໃຕ້ຄລິບວິດີໂອນີ້ເລີຍ. ຫຼັງຈາກຄອມເມັນແລ້ວກໍຢ່າລືມກົດໄລ ກົດ Subscribe ໃຫ້ກັບພວກເຮົາເນາະ ວ່າຄລິບໜ້າພວກເຮົາຈະເຮັດຄລິບກ່ຽວກັບຫຍັງ ຫຼືວ່າໄປໃສເນາະ. ເອົາ ຝາກຕິດຕາມກັນເດີ. ຢ່າລືມຝາກຕິດຕາມ.